ບໍ່ໜ້າເຊື່ອເນາະວ່າຢູ່ໃນກາງຫ້າງຊິມີແບບນີ້ພີ່ນ້ອງ. ມື້ນີ້ເຮົາຢູ່ທີ່ງານດອກຕາວັນເຫຼືອງໆແບບນີ້ເລີຍພີ່ນ້ອງເນາະ. ໂອ້ຍ ງານນີ້ເມຍມັກອີກແລ້ວພີ່ນ້ອງເນາະ ເພາະວ່ານາງຫາມັກແບບດອກໄມ້ອີ່ຫຍັງແບບຊີ້ເນາະ. ຜູ້ຍິງອະພີ່ນ້ອງ ຊິມັກກ່ຽວກັບດອກໄມ້ແບບຊີ້ ໂດຍສະເພາະແບບວ່າດອກໄມ້ທີ່ມັນແບບວ່າບານແບບນີ້ພີ່ນ້ອງ. ດອກຕາວັນມັນບານ ມັນງາມເດ້ພີ່ນ້ອງ ມັນເຫຼືອງອຳລາມເນາະ ແບບເໝືອນຕາວັນແຫຼະພີ່ນ້ອງ. ເບິ່ງແດ່ນີ້ ປໍ ເຂົ້າມາເບິ່ງຂ້າງໃນກັນພີ່ນ້ອງ ຄົນມາທ່ຽວຫຼາຍເດ້ພີ່ນ້ອງ. ໂອ້ ເຂົາເຈົ້າຈັດງານໃນເດີມໍບາງກະປິນີ້ ເຂົາເຈົ້າຈັດງານບ່ອຍໆເດ້ພີ່ນ້ອງ. ບາງທີກໍມີງານແບບວ່າເປັນຮ້ານອາຫານ ເປັນແບບອາຫານເໜືອ ອາຫານຫຍັງແບບຊີ້ນະພີ່ນ້ອງ. ງາມໆ ນາງກໍມັກໆ. ໂອ້ຍ ພີ່ນ້ອງເບິ່ງອາການ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ເຮົາຢູ່ທີ່ງານດອກຕາວັນເຫຼືອງງາມໆແບບນີ້ເລີຍພີ່ນ້ອງ. ນີ້ ປໍ ພີ່ນ້ອງ ງາມໆເນາະ. ເມຍເພິ່ນກໍມັກແຮງເດ້ພີ່ນ້ອງ ກ່ຽວກັບດອກໄມ້ນີ້ນາງກໍຊິມັກໆວ່າຊີ້ນະ. ໂອ້ ເຂົາເຈົ້າຈັດງານແບບດີແຮງພີ່ນ້ອງເນາະ. ນີ້ພີ່ນ້ອງເບິ່ງແດ່ ປະ ດຽວເຮົາກໍຊິລົງໄປເບິ່ງບັນຍາກາດຢູ່ຂ້າງລ່າງນຳກັນພີ່ນ້ອງ. ນີ້ຕອນນີ້ເຮົາກໍລົງມາຮອດຂ້າງລ່າງແລ້ວພີ່ນ້ອງ ເພື່ອທີ່ຈະເລາະເບິ່ງໃນງານແບບວ່າເຂົາເຈົ້າຈັດງານດອກຕາວັນແບບສີເຫຼືອງງາມໆ ພີ່ນ້ອງເນາະ. ຈັດງານຢູ່ທີ່ເດີມໍບາງກະປິເດີພີ່ນ້ອງ. ຢາກບອກວ່າເດີມໍບາງກະປິນີ້ເຂົາເຈົ້າຈັດງານບ່ອຍໆເດ້ພີ່ນ້ອງ. ບາງທີກໍເປັນງານແບບວ່າອາຫານເໜືອແບບຊີ້ເນາະ ຂອງເໜືອຂອງຫຍັງແບບຊີ້ນະ ເຂົາເຈົ້າຈັດງານໃນກາງຫ້າງເລີຍພີ່ນ້ອງ. ບໍ່ໜ້າເຊື່ອວ່າຢູ່ໃນກາງຫ້າງຊິມີແບບນີ້ເນາະ. ມັນເຮັດໃຫ້ເຮົາຮູ້ສຶກວ່າແບບມັນບໍ່ເບື່ອເລີຍເນາະ ແບບວ່າເວລາເຮົາມາເດີນຫ້າງ ແບບມີງານນັ້ນມີງານນີ້ ເພາະວ່າເດີມໍບາງກະປິນີ້ ຄືເຂົາເຈົ້າແບບວ່າຈັດງານບ່ອຍແຮງພີ່ນ້ອງເນາະ. ເຮົາມາແຕ່ລະຄັ້ງນີ້ຊິແບບງານທີ່ບໍ່ຊ້ຳ ແບບປ່ຽນໄປເລື້ອຍໆ ງານໂນ້ນງານນີ້ແບບຊີ້ນະ. ແຕ່ວ່າມາມື້ນີ້ອະພີ່ນ້ອງ ກະເປັນງານດອກຕາວັນທີ່ແບບວ່າເຫຼືອງອຳລາມ ງາມແຮງພີ່ນ້ອງເນາະ. ຫຼັງຈາກທີ່ເຮົາແບບວ່າໄດ້ໄປລາຍງານໂຕບິກຊີເນາະ ຖ້າຜູ້ໃດຕິດຕາມເບິ່ງຄລິບເຮົາ ກະເຮົາໄດ້ໄປລາຍງານໂຕຢູ່ທີ່ບິກຊີແລ້ວ ທີນີ້ເຮົາກະແວະມານີ້ພີ່ນ້ອງ. ກະບໍ່ໜ້າເຊື່ອວ່າເຮົາຊິມາເຈີແບບວ່າເຂົາເຈົ້າຈັດງານແບບນີ້ເນາະ. ແຕ່ວ່າກະຄຸຍກັນນັ້ນແຫຼະພີ່ນ້ອງວ່າ ໃນເດີມໍບາງກະປິນີ້ ເຮົາໄປແຕ່ລະຄັ້ງນີ້ ເຂົາເຈົ້າຕ້ອງມີງານຫຍັງສັກຢ່າງແບບຊີ້ນະ. ແຕ່ວ່າເຮົາມາມື້ນີ້ກະຄືຢ່າງທີ່ເຫັນພີ່ນ້ອງ ເຂົາເຈົ້າກໍຈັດງານ. ເບິ່ງແດ່ ຄຸນປ້າກໍຖ່າຍຮູບ ໂອ້ຍ ແອັກຊັນຂະໜາດເລີຍຄຸນປ້ານີ້ ແນ່ນອນຂະໜາດພີ່ນ້ອງ. ນີ້ ປະມານນີ້ເລີຍພີ່ນ້ອງ ຂະໜາດດອກປອມເດ້ນີ້ ຍັງງາມຂະໜາດນີ້ເນາະ. ເຮົາຢາກໄປແບບ ໄປທ່ຽວໄປເຫັນດອກຈິງໆ ກໍຄືຊິງາມແຮງພີ່ນ້ອງເນາະ. ອັນນີ້ຄືດອກໄມ້ປອມພີ່ນ້ອງ ແຕ່ວ່າມັນງາມແຮງເດ້ ມັນສີເຫຼືອງງາມໆ ພີ່ນ້ອງ. ແລ້ວກະເມຍເພິ່ນກໍມັກແຮງວ່າຊີ້ນະ. ເບິ່ງແດ່ ຍ່າງບໍ່ຖ້າເລີຍເດ້ພີ່ນ້ອງ ເລາະໄປເລື້ອຍໆເນາະ. ນີ້ແຫຼະພີ່ນ້ອງ ບັນຍາກາດຢູ່ໃນຫ້າງ ບໍ່ໜ້າເຊື່ອເນາະວ່າຊິແບບ ເຂົາເຈົ້າຊິຈັດງານແບບນີ້ໄດ໋ພີ່ນ້ອງ. ບາງທີກໍເປັນງານມີແພນດ້າແບບຊີ້ເນາະ ເພາະວ່າເຮົາກໍເຄີຍມາຖ່າຍເທື່ອໜຶ່ງແລ້ວ. ມາຄັ້ງນັ້ນຄືແບບກໍເຈີເຂົາເຈົ້າແບບວ່າຈັດງານແບບວ່າເປັນໝີແພນດ້າແຫຼະພີ່ນ້ອງ. ແບບຄືເດີມໍບາງກະປິນີ້ມາທຸກຄັ້ງກໍຊິບໍ່ໜ້າເບື່ອເດ້ພີ່ນ້ອງ ເພາະວ່າຊິມີຈັດງານຕະຫຼອດ. ມາແລ້ວມັນເຮັດໃຫ້ເຮົາແບບວ່າບໍ່ໜ້າເບື່ອນະ ມັນແບບວ່າຕື່ນເຕັ້ນຕະຫຼອດເດ້ພີ່ນ້ອງ ເພາະມັນມີງານເລື້ອຍໆນະ. ແລ້ວກະຄັ້ງໜ້າທີ່ເຮົາ ບາງທີເຮົາໄດ້ມາອີກນີ້ກໍບໍ່ຮູ້ວ່າຊິມີງານຫຍັງ ພີ່ນ້ອງກໍມາເບິ່ງນຳກັນ. ຖ້າເກີດວ່າມີງານຫຍັງເຮົາກໍຊິຖ່າຍໃຫ້ເບິ່ງເນາະ ເພາະວ່າເດີມໍບາງກະປິນີ້ມາບ່ອຍໆເດ້ພີ່ນ້ອງ. ບາງທີກໍມາຫາຫຼິ້ນແບບຊີ້ນະ ເພາະວ່າມັນຢູ່ໃກ້ໆ ຢູ່ໃກ້ບ່ອນທີ່ເຮົາແບບວ່າທຳງານ ຫຼືວ່າໃກ້ຫ້ອງພັກເຮົາແບບຊີ້ນະ ກໍເລີຍແບບວ່າມັນມາສະດວກສະບາຍແບບຊີ້ນະ. ບາງທີກໍມາຍ່າງຫຼິ້ນໂນ່ນນີ້ນັ້ນ ມາຫາກິນໄອຕິມຫຼິ້ນໆ ພີ່ນ້ອງນີ້ແຫຼະ. ຄຸນຍາຍກໍຖ່າຍຮູບ ໂອ້ ຄຸນຍາຍກໍມັກຖ່າຍຮູບເນາະ. ດຽວຊິພາເລາະເບິ່ງ. ໂອ້ຍ ເມຍເພິ່ນມັກໆໄດ໋ພີ່ນ້ອງເນາະ. ສິ້ນເດືອນນີ້ນາງກໍຊິຊວນໄປສວນລຸມ ເພິ່ນນະ ບໍ່ຮູ້ວ່າຊິໄດ້ໄປບໍ່ແບບຊີ້ນະ ເພາະວ່ານາງຫາມັກກ່ຽວກັບແບບພວກສວນ ພວກທຳມະຊາດ ນາງຊິມັກແບບຊີ້ນະ. ນາງບອກວ່າຖ້າໄດ້ເລາະພວກນີ້ ຖ້າໄດ້ເຫັນແບບກ່ຽວກັບສວນ ກ່ຽວກັບດອກໄມ້ນີ້ ມັນຊິເຮັດໃຫ້ໂລ່ງແຫຼະເນາະ ມັນຊິເຮັດໃຫ້ຈິດໃຈແບບວ່າສົດຊື່ນດີເພິ່ນນະເນາະ. ເພິ່ນມັກ ກໍເລີຍວ່າ ບາງທີອາດຈະພາກັນໄປທ່ຽວນານໆທີແບບຊີ້ນະພີ່ນ້ອງ. ນາງກໍຊິໃຫ້ຖ່າຍຮູບໃຫ້ຕະຫຼອດນີ້. ປະມານນີ້ແຫຼະພີ່ນ້ອງ ໃນງານກໍຊິປະມານນີ້ເນາະ. ກໍຖືວ່າເປັນງານທີ່ແບບວ່າດີແຮງພີ່ນ້ອງເນາະ ແບບວ່າເຂົ້າມາແລ້ວມັນແບບມັນງາມຫັ້ນນະ ມັນສີເຫຼືອງນີ້ມັນງາມໄດ໋ພີ່ນ້ອງ ກ່ຽວກັບດອກໄມ້ເນາະ. ແບບຕອນນັ້ນເຮົາໄປຖ່າຍຄລິບຢູ່ສວນລົດໄຟ ກໍເປັນດອກໄມ້ນ້ອຍໆ ນ້ອຍໆເນາະ ແບບເປັນສີເຫຼືອງສີແດງແບບຊີ້ ກໍມັນງາມແບບຊີ້ນະ. ດອກຕາວັນນີ້ກໍງາມແຮງພີ່ນ້ອງນີ້ ເບິ່ງແດ່ ຂະໜາດດອກແບບວ່າຂະໜາດດອກປອມເດ້ ດອກຈິງແຮງຊິງາມນີ້ ນາງກໍຊິມັກເດ້ ມັກໆໄດ໋ ແບບວ່າກ່ຽວກັບດອກໄມ້ອະພີ່ນ້ອງ. ຜູ້ຍິງອະເນາະ ຊິມັກກ່ຽວກັບດອກໄມ້. ເບິ່ງແດ່ ເຂົາເຈົ້າຈັດໄວ້ ປ້າ ພີ່ນ້ອງ ບັກຫຼາຍໜຶ່ງແມ. ໂອ້ ຜູ້ໃດ ເຂົາເຈົ້າຈັດງານຄັກອີ່ຫຼີນີ້ພີ່ນ້ອງເນາະ. ແຕ່ວ່າກວ່າຊິຈັດງານແລ້ວນີ້ ເຮົາວ່າກໍໃຊ້ເວລາຄົງນານນະພີ່ນ້ອງ. ເບິ່ງດອກໄມ້ ເຮົາວ່າແບບ ໂອ້ ຫຼາຍດອກນະພີ່ນ້ອງ ຫຼາຍແຮງເນາະ ແບບຫຼາຍແຮງ ແບບຈັດຄືແບບວ່າຄືຊິໃຊ້ທີມງານຫຼາຍຢູ່ດອກພີ່ນ້ອງ. ເບິ່ງແດ່ ເຂົາເຈົ້າຈັດອອກມາດີໆໄດ໋. ໂອ້ ນັ້ນແຫຼະ ຄືຢ່າງເຮົາເວົ້າພີ່ນ້ອງວ່າ ເດີມໍບາງກະປິນີ້ ເຮົາມາທຸກຄັ້ງນີ້ກໍຊິມີງານຕະຫຼອດພີ່ນ້ອງ ເຮັດໃຫ້ເຮົາແບບວ່າຕື່ນເຕັ້ນຕະຫຼອດຊີ້ນະ. ແລ້ວກໍເປັນອີກງານໜຶ່ງທີ່ແບບວ່າ ແບບວ່າງາມແຮງແບບຊີ້ຫັ້ນນະພີ່ນ້ອງ. ຕອນນັ້ນເຮົາມາເປັນງານແບບວ່າອາຫານເໜືອເນາະ ສິນຄ້າມາຈາກເໜືອແບບຊີ້ນະ ກະອັນນັ້ນກະຄັກຂະໜາດພີ່ນ້ອງ ແບບວ່າງາມແຮງເນາະ ແລະສິນຄ້າແບບວ່າມາຈາກແບບພາກເໜືອແບບຊີ້ນະ ອາຫານການກິນແບບຊີ້ນະ. ແຕ່ວ່າມື້ນີ້ບໍ່ມີອາຫານການກິນໃດ ມີແຕ່ດອກໄມ້ຢ່າງດຽວພີ່ນ້ອງ. ປົກກະຕິແລ້ວກະຖ້າເປັນແບບວ່າຊ່ວງເຂົາເຈົ້າຈັດງານເປັນອາຫານແບບຊີ້ກະ ອາຫານກະຫຼາຍໆ ພີ່ນ້ອງເນາະ ບໍ່ຮູ້ວ່າຊິກິນອີ່ຫຍັງແບບຊີ້ນະ ລວມແບບວ່າອາຫານແບບຫຼາຍແຮງແບບຊີ້ພີ່ນ້ອງ. ອັນນີ້ໜ້າຈະເປັນດອກຈິງເດີ ຂ້າງຫຼັງນີ້ພີ່ນ້ອງ ມັນອອກແບບຫ່ຽວໆໜ້ອຍໜຶ່ງແບບຊີ້ນະ. ອັນນີ້ໜ້າຈະເປັນດອກຈິງປະສົມກັບດອກປອມນຳແບບຊີ້ນະພີ່ນ້ອງ. ນີ້ເຂົາເຈົ້າຈັດງານຄັກອີ່ຫຼີເນາະນີ້. ໂອ້ ມີຂ້າງໃນນຳພີ່ນ້ອງ ແຕ່ວ່າຕ້ອງເສຍເງິນເຂົ້າໄປເບິ່ງ ຄືຊິງາມແຮງເນາະ ເຂົ້າໄປຂ້າງໃນນະ. ບໍ່ຮູ້ວ່າຄ່າເຂົ້າໄປເບິ່ງຂ້າງໃນເທົ່າໃດເນາະ ໜ້າຈະປະມານຄົນລະ 100 200 ນີ້ແຫຼະພີ່ນ້ອງ. ແຕ່ວ່າເຮົາບໍ່ເຂົ້າໄປເນາະ ເຮົາຊິເລາະເບິ່ງແຕ່ຂ້າງນອກນີ້ແຫຼະ. ແຄ່ເບິ່ງຂ້າງນອກນີ້ກໍງາມແຮງແລ້ວພີ່ນ້ອງນີ້. ໂອ້ ດອກຕາວັນນີ້ມັນງາມແຮງເດ້ພີ່ນ້ອງນີ້. ເຮົາກໍຄົນໜຶ່ງໃດ໋ ມັກກ່ຽວກັບດອກໄມ້ແບບຊີ້ນະ ແລ້ວກໍຄົນບາງຄົນແຮງມັກແຮງພີ່ນ້ອງ. ມະນຸດເມຍນີ້ມັກແຮງກ່ຽວກັບດອກໄມ້ແບບຊີ້ນະ ນາງກໍຊິແບບວ່າຊວນໄປແບບຫັ້ນໄປນີ້ ແບບໄປກ່ຽວກັບສວນເນາະ ເພິ່ນວ່າມັນຊິມີດອກໄມ້ດອກຫຍັງແບບຊີ້ ມັນຊິງາມເພິ່ນວ່າເນາະ. ແຕ່ກະບໍ່ຢາກໄປແບບວ່າທ່ຽວຫ້າງທ່ຽວຫຍັງແຫຼະແບບຊີ້ນະ. ແຕ່ວ່າມາມື້ນີ້ອະພີ່ນ້ອງ ມາທ່ຽວມາຫຼິ້ນມື້ນີ້ກໍຄືແບບເຈີແບບນີ້ ນາງກໍແບບ ໂອ້ ຖືກໃຈແຮງເພິ່ນວ່າເນາະ. ໂອ້ ທົ່ງທານຕາວັນງາມແຮງພີ່ນ້ອງນີ້. ຢາກໄປທ່ຽວແບບດອກໄມ້ຈິງໆອະເນາະ ຢູ່ແບບວ່າແຖວແບບທົ່ງທານຕາວັນແບບຊີ້ນະ ຄືຊິງາມແຮງອະນະພີ່ນ້ອງ. ບໍ່ເຄີຍໄປຈັກເທື່ອແບບຊີ້ນະ. ອັນນີ້ມາເບິ່ງແຄ່ດອກປອມກໍຍັງແບບວ່າງາມແຮງແບບຊີ້ນະ. ຖ້າໄປເບິ່ງຕົວຈິງອະ ຄືຊິງາມ. ບໍ່ຮູ້ວ່າຢູ່ແຖວຈັງຫວັດໃດພີ່ນ້ອງເນາະ ບໍ່ເຄີຍໄປແບບຊີ້ນະພີ່ນ້ອງ. ແລ້ວກະໜ້ານີ້ອາດຈະບໍ່ມີມັ້ງພີ່ນ້ອງເນາະ ໜ້າຈະເປັນແບບຊ່ວງໆ ແບບວ່າໜ້າດອກທົ່ງທານຕາວັນແບບຊີ້ນະພີ່ນ້ອງ. ນີ້ປະມານນີ້ແຫຼະພີ່ນ້ອງເນາະ. ແລ້ວເຮົາກໍຊິເລາະເລື້ອຍໆ ພີ່ນ້ອງ ເລາະໄປເລື້ອຍໆ. ນີ້ມັນກໍເປັນງານບໍ່ໄດ້ໃຫຍ່ປານໃດເດ້ພີ່ນ້ອງ ມັນກໍຢູ່ກາງຫ້າງເນາະ ແບບວ່າພື້ນທີ່ມັນກໍມີຂີດຈຳກັດເດ້ພີ່ນ້ອງ ເພາະວ່າຢູ່ໃນກາງຫ້າງ ມັນສ່ວນຫຼາຍກໍເປັນຮ້ານຄ້າ ຮ້ານນູ້ນຮ້ານນີ້ແບບຊີ້ນະ. ເຂົາເຈົ້າກໍຊິຈັດແຕ່ໃນບໍລິເວນທີ່ເຂົາເຈົ້າຈັດງານແບບຊີ້ນະພີ່ນ້ອງ. ປະມານນີ້ແຫຼະເນາະ. ປະ ດຽວບາດນີ້ເຮົາກໍຊິໄດ້ເລາະອອກ ແລ້ວກໍຊິພາກັນກັບພີ່ນ້ອງເນາະ. ຄືຢ່າງທີ່ເຮົາເວົ້າແຫຼະ ມື້ນີ້ເຮົາກໍມາລາຍງານໂຕແຫຼະພີ່ນ້ອງ ກໍເລີຍແວະມາຫຼິ້ນ ກໍເລີຍເຈີເຂົາເຈົ້າຈັດງານ ກໍເລີຍແບບງາມອະພີ່ນ້ອງເນາະ. ກໍເລີຍພາເມຍເລາະຖ່າຍຄລິບຫຼິ້ນໆ ພີ່ນ້ອງ. ກໍບໍ່ມີຫຍັງຫຼາຍຄລິບນີ້. ປະ ບາດນີ້ເຮົາກໍຊິໄດ້ພາກັນກັບຫ້ອງແລ້ວພີ່ນ້ອງເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ກໍຂອບຄຸນພີ່ໆຫຼາຍໆເດີ ທີ່ເຂົ້າມາຕິດຕາມຮັບຊົມຕະຫຼອດແບບຊີ້ນະ. ບໍ່ວ່າເຮົາຊິຖ່າຍຄລິບຫຍັງກໍແລ້ວແຕ່ເນາະ ກໍມີພີ່ໆຄອຍຊັບພອດ ມີພີ່ໆທີ່ແບບຄອຍເບິ່ງຄລິບໃຫ້ເຮົາສອງຄົນແບບຊີ້ນະ ຄອຍໃຫ້ກຳລັງໃຈ ຄອຍໃຫ້ຄຳແນະນຳການໃຊ້ຊີວິດໃນເມືອງໃຫຍ່ປະເທດໄທ. ກໍຊິປະມານນີ້ແຫຼະພີ່ນ້ອງນີ້. ໂອ້ ຄົນກໍເລີ່ມມາຫຼາຍແລ້ວໃດ໋ພີ່ນ້ອງ ເຂົາເຈົ້າມາຫຼິ້ນມາຖ່າຍຮູບຖ່າຍຫຍັງເນາະ. ເຮົາເຊື່ອວ່າຫຼາຍຄົນມັກໄດ໋ ເພາະວ່າມັນແບບແປກຕາຢ່າງດີແບບຊີ້ນະ. ເພາະວ່າຢູ່ໃນຫ້າງເຮົາກໍ ຕັ້ງແຕ່ເຮົາມາຢູ່ໄທ ເຮົາກໍບໍ່ເຄີຍເຫັນແບບວ່າເຂົາເຈົ້າຈັດງານໃນຫ້າງແບບນີ້ໄດ໋ພີ່ນ້ອງ ແປກໆແບບນີ້ຫັ້ນນະ. ເພາະໃນເດີມໍບາງກະປິນີ້ ເຂົາເຈົ້າຈັດງານບ່ອຍແຮງພີ່ນ້ອງ ບ່ອຍຂະໜາດເລີຍແບບຊີ້ນະ. ຖ້າຜູ້ໃດແບບຢູ່ແຖວນີ້ກໍຊິຮູ້ດີວ່າໃນເດີມໍບາງກະປິນີ້ ເຂົາເຈົ້າຈັດງານບໍ່ຊ້ຳພີ່ນ້ອງ ແລ້ວກໍຊິມີງານໂນ້ນງານນີ້ໃຫ້ເຮົາແບບວ່າຕື່ນເຕັ້ນຕະຫຼອດແບບຊີ້ນະ. ເຮົາມາທຸກຄັ້ງກໍຊິແບບມີແບບວ່າງານແບບວ່າໃໝ່ໆມາຕະຫຼອດພີ່ນ້ອງ. ປະ ບາດນີ້ກໍຊິພາກັນກັບຫ້ອງແລ້ວພີ່ນ້ອງເອີຍ. ກໍປະມານນີ້ແຫຼະເນາະ. ຄລິບນີ້ເຮົາກໍຊິໄດ້ປິດຄລິບພຽງເທົ່ານີ້ເນາະ. ເອົາໄວ້ພໍ້ກັນຄລິບໜ້າພີ່ນ້ອງ. ຕອນນີ້ກໍຊິໄດ້ພາກັນກັບຫ້ອງກັບແລ້ວ ບັດຍັງກໍຍັງບໍ່ຢາກກັບດອກພີ່ນ້ອງນີ້ ຍັງຢາກຖ່າຍຮູບຢູ່ເນາະ. ເອົາໄວ້ພໍ້ກັນຄລິບໜ້າເດີພີ່ນ້ອງ. ຄລິບນີ້ກໍໄປແລ້ວ ຂອບຄຸນຫຼາຍໆທີ່ເຂົ້າມາຕິດຕາມຮັບຊົມ. ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບຜົມ.